ກົມອຸຕຸນິຍົມ ແລະ ອຸທົກກະສາດ ແຈ້ງເຕືອນຝົນຕົກໜັກ, ນ້ຳຖ້ວມສູງ ແລະ ນ້ຳຖ້ວມອັ່ງ ໃນໄລຍະວັນທີ 21 ຫາວັນທີ 23 ພຶດສະພາ 2026 ວ່າ ຫຍ່ອມຄວາມກົດດັນຕ່ຳມີກຳລັງປານກາງ ໄດ້ປົກຄຸມຢູ່ເຂດພາກເໜືອຂອງປະເທດລາວ, ສົມທົບກັບກະແສລົມຕາເວັນຕົກສຽງໃຕ້ທີ່ມີກຳລັງແຮງພັດປົກຄຸມ, ເຊິ່ງຈະເຮັດໃຫ້ມີຝົນຕົກເພີ່ມຂຶ້ນໃນແຕ່ລະພາກ, ໂດຍສະເພາະຢູ່ເຂດພາກເໜືອລົງຫາພາກກາງ ແລະ ນະຄອນຫຼວງວຽງຈັນ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງເປັນບໍລິເວນກວ້າງ ແລະ ຈະມີຝົນຕົກໜັກຫາຕົກໜັກຫຼາຍ, ພ້ອມຈະມີລົມພັດແຮງຢູ່ທົ່ວໄປ ໃນໄລຍະວັນທີ 21 ຫາວັນທີ 23 ພຶດສະພາ 2026. ເນື່ອງຈາກໃນໄລຍະອາທິດນີ້ໄດ້ມີຝົນຕົກຕິດຕໍ່ກັນຫຼາຍວັນ, ເຊິ່ງອາດຈະເຮັດໃຫ້ເກີດມີນ້ຳຖ້ວມສູງ ແລະ ນ້ຳຖ້ວມອັ່ງໃນຕົວເມືອງຢູ່ແຂວງພາກເໜືອ, ພາກກາງ ແລະ ນະຄອນຫຼວງວຽງຈັນ ໃນໄລຍະ 1 ຫາ 3 ວັນຕໍ່ໜ້ານີ້. ດັ່ງນັ້ນ, ຈຶ່ງແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອົງການປົກຄອງທ້ອງຖິ່ນ ແລະ ອົງການຈັດຕັ້ງທຸກພາກສ່ວນໃນແຕ່ລະພາກ, ລວມທັງນະຄອນຫຼວງວຽງຈັນ, ຈົ່ງມີສະຕິລະມັດລະວັງ ແລະ ກຽມພ້ອມຮັບມືຕໍ່ສະພາບຝົນຕົກໜັກຕິດຕໍ່ກັນຫຼາຍວັນ ທີ່ຈະເຮັດໃຫ້ມີນ້ຳຖ້ວມສູງ ແລະ ນ້ຳຖ້ວມອັ່ງໃນຕົວເມືອງ. ຂໍໃຫ້ຕິດຕາມຂ່າວພະຍາກອນອາກາດຈາກກົມອຸຕຸນິຍົມ ແລະ ອຸທົກກະສາດຢ່າງຕໍ່ເນື່ອງ.